ເອີ ໂຕ ໜັກບໍ່ລະ ໜັກບໍ່? ໜັກຢູ່ເນາະ. ເອົາ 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 ຂຶ້ນໄດ້ບາດນີ້ ຫາບນ້ຳໜັກໆ ຊິຂຶ້ນໄປ ຊິບໍ່ໂຍນລົງອີກບໍ່ບາດນີ້? ແລ້ວ ເຫຼືອແຕ່ໂຕນ້ອຍໆ ເຫຼືອແຕ່ໂຕນ້ອຍໆນີ້ບໍ່ລະ? ແມ່ນ ເອີຍເນາະ ບໍ່ເອີ້ນອ້າຍຊ່ອຍ ເອີ້ນອ້າຍຊ່ອຍກໍ ເອີ້ນອ້າຍເນາະ ອ້າຍຍ່າງມາເອົານຳກໍໄດ້ຢູ່ເນາະ. ເອີ ໂອ້ນະ ອຸ້ຍ ອ້າວ ເຕະເຈີ ດຶງໄປເລີຍຫຼ້າ ດຶງໄປເລີຍ. ໄມ້ຫຍັງ ຈຸດ ຈຸດຟືນໄດ້ນະ ເອົາໄວ້ເຮັດຟືນເລີຍເນາະ. ບໍ່ເສຍເປົ່າພີ່ນ້ອງ ບໍ່ເສຍເປົ່າ. ເຈົ້າມາໃໝ່ແລ້ວບໍ່? ເອົາລະ ເອົາຕໍ່ໄປເລີຍ. ອຶບ ໄປພັກອາການບາດເຈັບບໍ່ຈັກ. ງັດຂຶ້ນເນາະ ເດີ ອຶບ ໄດ້ບໍ່? ໂອ້ ພີ່ນ້ອງເອີຍ ເອີ ໄປໄດ້ເຊີຍ. ໂອ້ ເພິ່ນກ້າໄປເຊີຍເນາະ ໄດ້ສະພານຫັກ ພີ່ນ້ອງເອີຍ. ເພິ່ນບໍ່ມີທາງເລືອກ ສົງໄສເພິ່ນມີເຫດດ່ວນ ຈຳເປັນແຮງ. ເຮົາກໍຈຳເປັນເກີນໄດ້ໄປ ເອີ ເພິ່ນແລ້ວ ຄັນເພິ່ນໄປໄດ້ ເຮົາກໍໄດ້ແລ້ວ ລົດສ່ຳກັນ. ໄປບໍ່? ໄປແລ້ວໄປ. ໂອ້ ກະເລນໜຶ່ງເນາະ. ເຮີ້ຍ ຝົນຊິຮວຍເລີຍ ດຽວ ໄປໄດ້ເຊີຍ ໄປໄດ້ເຊີຍ. ນີ້ໆ ນ້ອງຕີນເດີທາງ ລາວຊິເຫັນເນາະ ໄປພຸ້ນ ລາວຊິໄປນຳເຖົ້ານັ້ນ. ກັບຄືນບໍ່? ບໍ່ ລາວຊິໄປນຳເຖົ້າເທິງກິນເດ້. ເອີ ກ້າສ່ຽງຢູ່. ລົດຈັກໄປໄດ້ ລົດໃຫຍ່ ມອດເຊີຍແລ້ວເດ້ ມອດເຊີຍ. ໂອ້ຍ ສຽດສີ ວ່າໄດ້. ຊິດຂວາຫຼາຍໆ ລຸງ ຊິດຂວາຫຼາຍໆ. ຕົກນ້ຳເຂົ້າໄປຂ້າງລ່າງ ລົດກະບະເບົາບໍ່ກ້າໄປ. ໂອ້ຍ ກັດໃຈສຸດທາງແລ້ວ. ໂອ້ຍ ຕອນນັ້ນໄປບໍ່ມີນ້ຳ ຄືລຸຍໂລດ. ຕ້ອງກັ້ນໃຈເມື່ອກີ້ນີ້ ແຕ່ວ່າ ເຮີ້ຍ ໂຕ ພີ່ນ້ອງເອີຍ ຊ່ວງມັນນ້ຳມາໂຮມອີກຮອບນະ. ເພິ່ນກຳລັງເຮັດສະພານເຫຼັກຊົ່ວຄາວໃຫ້ກ່ອນ. ໂອ້ຍ ຕາຍ ຕາຍແລ້ວ. ພີ່ນ້ອງເບິ່ງນຳກັນ ໄປສານຝັນໃຫ້ນ້ອງລັງເພິ່ນຕໍ່ເນາະ ເພາະວ່າເປັນຫ່ວງນ້ອງເພິ່ນແຮງພີ່ນ້ອງເອີຍ. ໂດຍ ຢູ່ບໍ່ໄດ້ແລ້ວ ນ້ອງປຽກ ຂະໜາດເຮົາຍັງຢູ່ບໍ່ໄດ້ ນ້ອງເພິ່ນຍັງໜັກກວ່າເຮົາ. ບໍ່ມາແລ້ວບາດນີ້ ບໍ່ມາແລ້ວບໍ່? ຂໍເຮືອນເຮົາຢູ່ພີ້ເດ້. ເອີ ແຕ່ວ່າມື້ກີ້ນີ້ຂ້ອຍເກືອບລືມຫາຍໃຈ ກັ້ນໃຈ ເອີ ຈະແລ່ເຂົ້າອັນນີ້ກໍໄດ້ ຕາຕຸ່ມ. ເຮີ້ຍ ເພິ່ນມາ ໄປໆ ພີ່ນ້ອງ ໄປ ບາດນີ້ລຸຍ ໄປຊ່ອຍນ້ອງເພິ່ນເນາະ. ໂອ້ ໄປເບິ່ງກັນພີ່ນ້ອງເນາະ. ທາງລຸງເພິ່ນໄດ້ຕຽມເຂົ້າຂອງມາບັນເທົາໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ ບໍ່ໄດ້ຊົນຢູ່ຊົນເຊົາ. ອຶບ ໂອ້ຍເນາະ ຕ້ອງປ້ອງເຂົ້າຄອກພີ່ນ້ອງເນາະ ທັງເຊົ້າແລະແລງ. ຄົບບໍ່? ຄົບບໍ່ງົວເຈົ້າ? ຍັງບໍ່? ເອົ້າ ຂ້ອຍລັດທາງເພິ່ນບໍ່ຊັ້ນ ກ່ອນເດີ. ໂທ້ ປ້ອງງົວເຂົ້າຄອກພີ່ນ້ອງເນາະ. ບໍ່ໄດ້ມັດບໍ່ລະ ພຸ້ນນະ? ມັດ ເຂົ້າໄປມັດຄືກັນ. ເນາະ ຊື່ແນວໃດກໍເຈົ້ານະ? ຊື່ອາທາງ. ອາທາງ. ອາຍຸຈັກປີແລ້ວເນາະ? 16 ປີເນາະ. ອາທາງເປັນອ້າຍຂອງນ້ອງລັງເນາະ. ໂຕເນາະ ມີແຕ່ງົວໂຕພີໆ. ອັນນີ້ກໍເປັນເວລາ ໃສລະ 4 ໂມງ 5 ໂມງພໍດີພີ່ນ້ອງເນາະ. ຄ່ອຍຄ່ຳລົງແລງ. ມື້ກີ້ນີ້ພາກັນຂັງຜ້າອັນນີ້ໃຫ້ທາງນ້ອງເພິ່ນພີ່ນ້ອງເນາະ ເກີດເຫດຂຶ້ນເນາະ. ຜູ້ໃດຄືເຫັນນະພີ່ນ້ອງເນາະ ໝຸ່ນອອບຫຍອບເລີຍ. ທາງນ້ອງທິງເພິ່ນຢ້ານນ້ອງເພິ່ນຖືກຕະປູກໍພໍແຮງພີ່ນ້ອງເນາະ. ນ້ອງເພິ່ນບອກວ່າບໍ່ເປັນຫຍັງ ຍັງ ຍັງໂອເຄດີເນາະ. ພຸ້ນລະພີ່ນ້ອງເນາະ ປູຜ້າຂຶ້ນກໍປະມານນີ້ ກໍຄືຊິຂັງຟ້າຂັງຝົນໄດ້ຫຼາຍເຕີບເນາະ ຄືຊິຂຶ້ນດີກວ່າເກົ່າ. ແຕ່ວ່າບ້ານນ້ອງເພິ່ນນີ້ແຫຼະເນາະ ມັນຊານຫັກແຫຼະ ນ້ອງເພິ່ນເກືອບໄຫ້ນຳເຂົ້າເນາະ ເຂົ້າໝ້າເພິ່ນກຳລັງຊິໜຶ້ງເຂົ້າພໍດີໂລດ ເຫ່ຍເລີຍ ເບິດເລີຍເນາະ. ນີ້ ປາໂທ້ ປຽກອອມຍອບຢູ່ເນາະ. ຫາກະຢຸດພີ່ນ້ອງເນາະ ຝົນກໍໄດ້. ໂອ້ໂຕ ໜັກບໍ່ລະ ໜັກບໍ່? ໜັກຢູ່ເນາະ. ເອົາ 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 ຂຶ້ນແນວໃດບາດນີ້? ຫາບນ້ຳໜັກໆ ຊິຂຶ້ນໄປ ຊິບໍ່ໂຍນລົງອີກບໍ່ບາດນີ້? ໄດ້ບໍ່ ໄດ້ບໍ່ ໄດ້ບໍ່? ມາ ມາ ອ້າຍຊິຖືຊ່ອຍມາ. ອຶບ ເອົາ ເອົ້າ ບໍ່ກ້າຮອດຂຶ້ນບາດນີ້ ຢ້ານຄືກັນຂຶ້ນແລ້ວກໍໄດ້ວ່າເນາະ. ດ້ານໃນເລີຍບໍ່? ພໍດີມື້ກີ້ນີ້ພີ່ນ້ອງເນາະ ຊານຫັກ ນ້ຳໃນກໍເບິດເລີຍ ກໍຕ້ອງໄປຫາບເອົາໃໝ່ເນາະ. ຕ້ອງເອົາໄປເທໃສ່ຖັງໄວ້ເນາະ. ທາງແມ່ນ້ອງເພິ່ນກໍກຳລັງມາແຕ່ເອົາງົວພີ່ນ້ອງເນາະ ໄປເຝົ້າງົວ ໄປລ້ຽງງົວ. ເປັນໃດລະ? ເອົ້າ ຂໍອະນຸຍາດຕິດໄມໃຫ້ປ້າລຸງເພິ່ນຟັງສຽງນຳແດ່. ຍັງຕື່ນຢູ່ບໍ່? ຕື່ນຢູ່ເລີຍ. ຍັງຕື່ນຢູ່ເນາະ. ສະບາຍດີປ້າລຸງເພິ່ນແດ່ເນາະ. ສະບາຍດີ. ໂດຍ ສະບາຍດີເນາະ. ໄປຫາບນ້ຳມາແຕ່ພຸ້ນບໍ່? ແມ່ນບໍ່ລະ? ເນາະ. ເຫຼືອແຕ່ໂຕະໜຶ່ງ. ເຫຼືອແຕ່ໂຕະໜຶ່ງ. ໄປບໍ່? ໄປເອົາບໍ່? ໄປເອົາ. ໄປເນາະ. ໄປ ໄປ ພີ່ນ້ອງເອີຍເນາະ ໄປເອົານ້ຳກັບນ້ອງລັງເພິ່ນຊະກ່ອນເນາະ. ກະດະລຸງຍາລຸສະອຸຍສັງຫອຍອະ. ໂອ້ ແດງເດືອດເດ້ມື້ກີ້ນີ້ເນາະ ເຫັນນຳບໍ່ຈັກນີ້. ເອົາ ພີ່ນ້ອງເນາະ ກ່ອນອື່ນເຮົາມາເພິ່ງເດີພີ່ນ້ອງເດີເນາະ ກາບທັກທາຍເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເວລາອີກຄືເກົ່າ. ເຮັດປັບ ປັບ ປັບ ຝົນຢຸດປຸບນີ້ກະແມ່ນພັດເຂົ້າໂລດພີ່ນ້ອງເນາະ. ຄັນຊັ້ນແລ້ວຊິບໍ່ມີເວລາ ເຂົ້າຊິບໍ່ແຫ້ງ. ເປື້ອນພີ່ນ້ອງເອີຍ. ນີ້ບ່ອນຊາວບ້ານເພິ່ນມາເອົາ ຖັງອັນນີ້ກໍເປັນທາງລຸງຈັນພີ່ນ້ອງເນາະ ແກ່ຂຶ້ນມາໃຫ້ທາງ ຫັ້ນແລ້ວ ເຫຼືອແຕ່ໂຕະນ້ອຍໆ ເຫຼືອແຕ່ໂຕະນ້ອຍໆນີ້ບໍ່ລະ? ແມ່ນ ໂອ້ຍເນາະ ບໍ່ເອີ້ນອ້າຍຊ່ອຍ ເອີ້ນອ້າຍຊ່ອຍກໍ ເອີ້ນອ້າຍເນາະ ອ້າຍຍ່າງມາເອົານຳກໍໄດ້ດີເນາະ. ໂອ້ນະ ຕ້ອງເອົານ້ຳໄປໃສ່ຢູ່ຄົວເຮືອນຈັ່ງຊີ້ແຫຼະພີ່ນ້ອງເນາະ ເພາະວ່າບໍ່ໄດ້ມີສາຍຢາງຕໍ່ໄປ ຕໍ່ກໍບໍ່ເຖິງຮອດພີ້ເນາະ. ດຽວຊິຊື້ກະຖັງຝາ ຫຼືວ່າແນວໃດກໍເບິ່ງນຳກັນອີກພີ່ນ້ອງເນາະ. ດຽວຊິບິອອກມາຊື້ກະຖັງໃຫ້ນ້ອງເພິ່ນເນາະ. ແຕ່ທາງບ່າວເພິ່ງຄິດວ່າຊິເອົາເປັນບ່າເສົາເນາະ. ນອກຈາກບ່າເສົາແລ້ວຈັ່ງຊິ ນອກຈາກບ່າເສົາແລ້ວຊິຊື້ມາໃຫ້ນ້ອງເພິ່ນເນາະ. ເອົາອີກແລ້ວ. ບໍ່ແມ່ນ ບໍ່ແມ່ນ. ໃສໄປເບິ່ງຢູ່ລະ? ແມ່ນ ພີ່ນ້ອງເນາະ ມາ ມາ ມາເບິ່ງ ມາເບິ່ງ. ບໍ່ ມັນເຮັດຜັກຂ້ອຍນີ້ດີເດ້ ບໍ່ໂຕ ດີແຕ່ຜັກບໍ່ເພ. ແມ່ນ. ຕົກໃຈບໍ່ມື້ກີ້ນີ້? ຕົກໃຈ ສຸດຂີດ ກິດສະໜັ່ນ ພີ່ນ້ອງເນາະ. ເຂົ້າລາວເຫ່ຍຈົນເບິດເຫຼືອໜ້ອຍໜຶ່ງເນາະ. ເນາະ ຈັກຊິໄຫ້ຫຼືຊິຫົວດີລາວກໍໄດ້. ຢາກໄຫ້ຢາກຫົວນຳແຫຼະ. ເທິງຢາກໄຫ້ເທິງຢາກຫົວ. ຢາກໄຫ້ແຫຼະ ຢາກໄຫ້ຫຼາຍໂພດ. ຢາກໄຫ້ຫຼາຍກວ່າ ແຕ່ບໍ່ຕ້ອງໄຫ້ກໍໄດ້. ແຕ່ບໍ່ຕ້ອງໄຫ້ກໍໄດ້. ເນາະ ເປັນທຳມະຊາດດີພີ່ນ້ອງເນາະ ນ້ອງເພິ່ນກໍໄດ້. ຄືວ່າໄດ້ຕໍ່ເທົ່າທີ່ຈັກ ນ້ຳໜັກເທົ່າໃດເນາະ. ຂຶ້ນເຮືອນເຮົາມັນລົ້ມເລີຍ. ຂຶ້ນເຮືອນເຮົາມັນລົ້ມເລີຍ. ຂຶ້ນເຮົາ ມັນວ່າແລ້ວ ໃຊ້ຄຳວ່າຂຶ້ນເຮືອນທີ່ ທີ່ວ່າຢ້ານລົ້ມ. ຢ້ານມັນຫັກ. ຂຶ້ນແລ້ວກໍລົ້ມໝົດເລີຍ. ຄິດຢ້ານມັນລົ້ມກໍລົ້ມອີ່ຫຼີ. ດີແຕ່ນ້ອງເພິ່ນບໍ່ຖືກໄມ້ນີ້ພີ່ນ້ອງເນາະ. ຊິເຮັດແນວໃດຕໍ່ບາດນີ້? ເກັບບໍ່? ຫຶ? ເກັບບໍ່? ແມ່ນແລ້ວ ຕ້ອງເກັບ ເກັບໄວ້ເນາະ. ມາແມ່ນ້ອງອາທາງ ຊ່ອຍກັນເຮົາເນາະ ຊ່ອຍກັນເກັບ ຊ່ອຍກັນເກັບ. ເອີ້ນແບບພາສາເຈົ້າດູ. ທາງຕ້ອຍເອື້ອຍຫຼວງ ທາງຕ້ອຍເອື້ອຍຫຼວງ. ພາສານ້ອງນີ້ ທາງປ້າລຸງ FC ທາງຝັ່ງໄຊເພິ່ນນີ້ເຂົ້າໃຈຢູ່ໃດ໋. ແມ່ນ ເພິ່ນທາງ ຖ້າວ່າຂຶ້ນເປັນຝັ່ງນັ້ນນີ້ ເພິ່ນຊິພາສາຊ່ວຍເນາະ. ເດາະໄປ ພາສາຊ່ວຍ ເດາະເລີ ຕ້ອຍ ຕ້ອຍເບີໃນເລີເນາະ ຕ້ອຍເບີໃນ ຈະຕ້ອຍເບີໃນ. ເອົາ ເກັບໄວ້ໃສບາດນີ້ ເກັບ ພີ່ນ້ອງ ເກັບ ມາຊ້ອນໄວ້ພີ້ກໍໄດ້ເນາະ. ແລ້ວ ໂຕ ພີ່ນ້ອງເນາະ ຖອນອອກ ເບິ່ງກ່ອນ ດຽວໄປຫາອັນຂາຕັ້ງກ້ອງມາຕັ້ງໄວ້ ດຽວຊິມາຂົນຊ່ອຍນ້ອງເພິ່ນ. ໂອ້ຍ ອາຈານເອີຍ ຈອຍລອ ໃນນັ້ນຕະເລີຍອາກເຕະ. ພີ່ນ້ອງເນາະ ກະດຽວຊິຊ່ອຍນ້ອງເພິ່ນເກັບອັນນີ້ກ່ອນ ພີ່ນ້ອງເນາະ. ໂຕ ຝົນຕົກເນາະ ເປື້ອນໆ. ເອົາ ກ່ອນອື່ນພີ່ນ້ອງ ທາງບ່າວເພິ່ງກາບທັກທາຍສະບາຍດີອີກເທື່ອໜຶ່ງ ພີ່ນ້ອງເນາະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເວລາຄືເກົ່າ. ອັນນັ້ນກໍ ໂອ້ຍ ຕົກໃຈເດ້ນີ້. ອຸ້ຍ ອ້າວ ເຕະເຈົ້າ ດຶງໄປເລີຍຫຼ້າ ດຶງໄປເລີຍ. ໄມ້ຫຍັງ ຈຸດ ຈຸດຟືນໄດ້ນະ ເອົາໄວ້ເຮັດຟືນເລີຍເນາະ. ບໍ່ເສຍເປົ່າພີ່ນ້ອງ ບໍ່ເສຍເປົ່າ. ອຶບ ຍັງບໍ່ທັນໄດ້ມ້າງກໍມ້າງ ຍັງບໍ່ທັນໄດ້ມ້າງກໍມ້າງກ່ອນເລີຍເນາະ ອ້າຍເຈົ້ານີ້. ດີແລ້ວ ໂອ້ ສົ່ງລັ່ນ ສົ່ງລັ່ນພວກໂລດວະ. ເກາະອອກມາ ຫາເກາະອອກມາ. ໃສ່ ງ່າຍ ພາກອອກໃຫ້ນ້ອງເພິ່ນກ່ອນ. ອຶບ ນ້ອງເພິ່ນນັ້ນເສຍດາຍແຕ່ອັນທາງຜັກນີ້ພີ່ນ້ອງເນາະ. ເກີດເຫດ ເກີດເຫດ. ຖືວ່າບໍ່ເປັນຫຍັງເນາະ ນ້ອງເພິ່ນກໍປອດໄພຢູ່ ຫຼືວ່າມີເຫຼັກມີໄມ້ອີ່ຫຍັງ ປັກຕີນປັກມືບໍ່ໄດ້ເປັນຫຍັງພີ່ນ້ອງເດີເນາະ ປອດໄພຢູ່ ນ້ອງເພິ່ນກໍໄດ້. ເນາະ ນ້ອງ ສຽງນ້ອງດັງ ດັງເມື່ອກີ້ນີ້ ນ້ອງຕົກໃຈບໍ່ນ້ອງ? ຕົກໃຈຢູ່ນີ້ ຕົກໃຈແລ້ວພີ່ນ້ອງເອີຍເນາະ. ປັບບາດດຽວເລີຍ ບໍ່ມີໃຜຕັ້ງໂຕເລີຍເນາະ. ເຂົ້າສານນ້ອງເພິ່ນແດ່ນັ້ນພີ່ນ້ອງເອີຍ. ໂອ້ຍ ຄືຢຽບເຂົ້າ. ເຂົ້າ ເຈົ້າມາໃໝ່ແລ້ວບໍ່? ເອົາລະ ມາຕໍ່ໄປເລີຍ ມາໃໝ່ແລ້ວ. ອຶບ ຍັງໜ້ອຍໜຶ່ງ ເຂົ້າສານເຂົ້າມາແລ້ວ. ເອົາອັນຄ້ຳໄວ້ໃຫ້ນ້ອງເພິ່ນນີ້ເດີ ອັນເອົາສອດຫາມໄວ້ນີ້ ອັນນັ້ນນະ ມັນລົງກ່ອນເດ້ ຢ້ານນ້ອງເພິ່ນບໍ່ມີໝ່ອງນອນ ເດີ. ເພາະວ່າກວ່າຊິຮອດມື້ມ້າງມື້ຮື້ກັນ ນ້ອງເພິ່ນຕ້ອງນອນ ຕ້ອງພັກຕ້ອງນອນກ່ອນ. ເອົາອີ່ຫຍັງຄ້ຳໄວ້ໃຫ້ນ້ອງເພິ່ນກ່ອນເດ້. ເອົາຕົວຍາວມາກໍໄດ້ລະ ໂຕຈະເອົາໄປກິນນີ້ມານະ. ໃສລະ ອັນຜູ້ກໍ່ເຫດເຮົາເມື່ອກີ້ນີ້ໄປທາງໃດລະ? ໄປອັນ ໄປພັກອາການບາດເຈັບບໍ່ຈັກ. ເນາະ ມິດຟ້າມິດຝົນພໍດີພີ່ນ້ອງເອີຍ. ງັດຂຶ້ນເນາະ ຝົນເນາະ. ອຶບ ໄດ້ບໍ່? ສະບາຍດີປ້າລຸງແນ່ ນ້ອງນາງ. ສະບາຍດີ ສະບາຍດີ. ກໍໄດ້ຢູ່ບໍ່ນີ້? ໄດ້ຢູ່ດອກຕົວນັ້ນ. ມີຄ້ອນຕີບໍ່? ເອົາມາຕອກ ເອົາຊ້ອນໄວ້ອີກຈັກໜ້ອຍໜຶ່ງກໍໄດ້. ໂອ້ຍ ບໍ່ໄດ້ດອກຕົວນີ້ ເອົາໂລດລະ. ຢ້ານຕົວນີ້ອີກນີ້. ໂອ້ໂຫ ກວ່ານີ້ ແປ້ນພາກລາວນີ້. ຕັ້ງນີ້ລົງແລ້ວຕົວນີ້ກໍໄດ້. ລົງກັນ ຍັງໂຊກດີແລ້ວເຈົ້າຢູ່ເນາະ ກັບນ້ອງເພິ່ນບໍ່ທັນ ແມ່ນ ຊ່ຳອອກມາ ກັບນ້ອງເພິ່ນອອກມາຢູ່ ເອົາຫຍັງເຂົ້າເດີ ຕັກນ້ຳເມື່ອກີ້ນີ້ ມັນຢ້ານລົງນ້ຳກັນກັບນ້ອງເອງ. ບໍ່ໄດ້ບໍ່? ເອົ້າ ກໍໝົດແລ້ວ. ໂອ້ ຕົວຍັງບໍ່ຫາຍ ເອົາຕົວນີ້ ເຮີ້ຍ ເອົາງັດຂຶ້ນຕົວນີ້ ເສີມພະລັງເພິ່ນ. ຢ້ານແຕ່ຢຽບຕະປູເດີ ເດີ. ໂຕ ດຽວ ດຽວ ເພາະວ່າມັນຢາກລົງໄປເລີຍນະ. ມີນ້ຳ ຟ້າຝົນ ຕົກ ໃສ່ນັ້ນເລີຍກໍໄດ້. ແມ່ນ ມັນກໍເຮັດໃຫ້ໄມ້ຕອກໄວ. ໜ້ອຍໜຶ່ງພໍ ໄປລ້າງທາງໜ້າອີກ. ນ້ອງທິງໄປທາງໃດເລີຍລະ ນ້ອງທິງ? ເຈັບບໍ່ຈັກຫັ້ນເນາະ. ເຈັບບໍ່ຈັກ ນ້ອງທິງ. ທິງເອີຍ ມາພີ້ລູກທິງ ມາພີ້ ມາພີ້ ລາວວ່າ ເບິ່ງຕາມຄວາມຮູ້ສຶກນ້ອງເພິ່ນກ່ອນ ນ້ອງເພິ່ນກໍດ້ວຍຄວາມຢາກຂຶ້ນໄປມັດ ອັນວ່າ ຜ້າບັດ ອັນໃຫ້ມັນແໜ້ນ ຢາກໃຫ້ນ້ອງສາວນອນ ພີ່ນ້ອງ ນ້ອງເພິ່ນກໍເນາະ ໂຍນລົງເລີຍພີ່ນ້ອງເນາະ. ເສຍດາຍບໍ່? ເສຍດາຍ ເສຍດາຍເນາະ. ຢູ່ນຳເຈົ້າມາເທົ່າໃດປີເນາະ? ຊານເປັນອັນນີ້ ເສຍດາຍຫຍັງ? ເສຍດາຍຫຍັງ? ເສຍດາຍເຂົ້າ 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 ແລ້ວ ເອີຍເນາະ ພີ່ນ້ອງເອີຍ ຍັງເຫຼືອເຄິ່ງດຽວເນາະ ເກືອບຈັບບໍ່ທັນກີ້ນີ້ ນັ້ນແຫຼະ ຄັນຈັບທັນ ຄັນວ່ານັ້ນແມ່ນກິ້ງໄປເລີຍເນາະ ຍັງໜ້ອຍດຽວໜຶ່ງ ລົມມາຂ້ອຍນີ້ແຫຼະເຈັບໜັກ ເພາະຂ້ອຍຫົວກ່ອນ ເນາະ ເຈົ້າຢ້ານເອົາຫົວສັກລົງເລີຍ ຄຳວ່ານ້ອງອັນ ໃຫ້ແດ່ ແຕ່ນ້ອງເພິ່ນ ລັງເພິ່ນລົງ ຢູ່ຫ່າງແດ່ໜ້ອຍໜຶ່ງເນາະລູກ ເຫັນພາບນ້ອງທິງບຶບລົງມື້ກີ້ນີ້ ພີ່ນ້ອງເອີຍ ບາດສຽວແທນເນາະ ຢ້ານມີຫຍັງສຽບແທງ ຫົວໃຈເຂົາຈົນວ້ຳວະ ຕົກໃຈ ຕັ້ງ ພັກບາດດຽວເລີຍ ບໍ່ໄດ້ຄິດ ບໍ່ໄດ້ຝັນວ່າມັນຊິຕົກນະ ພີ່ນ້ອງເນາະ ເພາະວ່າຊົງຊິແໜ້ນ ຮະ ເດ້ໆ ຜູ້ກໍ່ເຫດມາແລ້ວນີ້ ເຈົ້າແຫຼະຮັບຜິດຊອບ ນີ້ເນາະ ມາຮັບຜິດຊອບໂລດເຈົ້າ ສະບາຍດີເນາະ ສະບາຍດີທາງນ້ອງ ຕົກໃຈບໍ່ກີ້ນີ້ເນາະ ບໍ່ໄດ້ຄິດເລີຍວ່າມັນຊິຕົກເນາະ ດຽວບໍ່ໄດ້ເຈັບໝ່ອງໃດບໍ່? ບໍ່ໄດ້ເປັນຫຍັງບໍ່? ສະບາຍດີ ອີ່ຫຼີໃດ ເວົ້າອີ່ຫຼີໃດ ບໍ່ໄດ້ເຈັບຫຍັງບໍ່? ຄັນວ່າເຈັບໝ່ອງຫຍັງກໍບອກ ລາວຄືອອກຄວັນໃນບ່າລາວ ໃສ່ເດີນຂ້ອຍແມ່ ເສື້ອບໍ່? ເສື້ອມັນຖືກ ມັນຈັກ ໂອ້ ອາຍຄີງລາວ ເນາະ ໂທ້ ພີ່ນ້ອງເນາະ ອັນນີ້ເຮົາພະຍຸງໃຫ້ຢູ່ລອດກ່ອນ ພີ່ນ້ອງເອີຍເນາະ ເພາະວ່າຍັງບໍ່ທັນໄດ້ຮອດມື້ຮອດວັນເພິ່ນມ້າງນະ ໂດຍ ເນາະ ຖ້າມ້າງມື້ນີ້ກໍຄືບໍ່ມີໝ່ອງນອນ ເຮົາຕ້ອງຫາຄູ່ຄົນນະ ຖ້າມື້ຊິມ້າງຕ້ອງຫາໝູ່ຄູ່ເດີ ມ້າງປຶບນະ ເຮັດເຮືອນ ອັນໃດ ເຮັດຮ້ານໃຫ້ພໍ່ນອນນຳ ຊັ້ນນີ້ບໍ່ມີໝ່ອງນອນເດ້ນີ້ ພີ່ນ້ອງເອີຍເນາະ ເອົາອັນນີ້ ອັນຍ້າຍທາງໃໝ່ກ່ອນຊັ້ນນ້ອງເອີຍ ລາວເສຍດາຍອັນຜັກຫອມລາວ ງາມຢູ່ ໂຈມໄປໄວ້ໝ່ອງໃໝ່ມຶງຢູ່ ເນາະ ໂອເຄ ດີແຕ່ລາວບໍ່ຖືກໄມ້ກີ້ນີ້ ເນາະ ເອົາ ງົວຈະອອກບໍ່ລະນະ ລະວັງເດີເນາະ ໃສ່ເຂົ້າໃຫ້ເບິ່ງ ຫົດເຂົ້າແມ່ບໍ່? ເອົາ ໃຫ້ນ້ອງເພິ່ນໄປລ້າງມືກ່ອນບໍ່ ຫຼືແນວໃດ? ຫົດເຂົ້າກິ້ງລົງອີກ ເອົາອີກແລ້ວຫັ້ນພີ່ນ້ອງເນາະ ໄປ ເອົາຜ້າບັດ ເຖິງບໍ່? ມາ ອັນ ເອົາເສົາໄວ້ແດ່ເນາະ ພໍ່ຈັນຊື້ມາ ເຖິງຢູ່ບໍ່? ພໍ່ຈັນຊື້ມາ 5 ແມັດ ໂດຍ ລູກສະອືປະຕິບັດເຮົາ ເອົາໄວ້ ຢ່າມັນດອກນະ ແສນລະ ຕົກນີ້ບໍ່ໄດ້ເດ້ພີ່ນ້ອງ ທາງເອີຍ ມັນຕ້ອງກະຕັ້ງ ຄ່ອຍກະຕັ້ງຊະ ມັນພໍດີຢູ່ບໍ່ ເບິ່ງຢູ່ ແມ່ນ ຕະບະອຶດຍານາຍຕະໝັດຍາແຕ່ ໂອ້ຍ ເສື້ອ ພໍດີເລີຍເນາະ ໂອເຄ ຂ້ອຍບອກວ່າເອົາ 5 ແມັດເດີ ໂຕ 5 ແມັດບໍ່ແມ່ນຂຶ້ນພຸ້ນບໍ່ລູກ ຫຼືວ່າສັ່ງແບບດຽວກັນ? ໂອ້ ເອົາໄມ້ມາເຕັງໄວ້ບາດ ຢ້ານມັນດອກນະ ໂອ້ ຫົ່ມໄວ້ກ່ອນເນາະ ຢ້ານເສົາມັນໜາວ ໄວ້ ຢ້ານຝົນຖືກມັນຫຼາຍ ຢ້ານມັນໜາວ ຂ້ອຍນັ້ນແຫຼະໜາວ ຢ້ານໄມ້ໜາວ ເຈົ້ານີ້ຊິໜາວບາດນີ້ເນາະ ບໍ່ມີອັນ ບໍ່ມີຜ້າຫົ່ມຊ້ຳ ຜ້າຫົ່ມກໍປຽກບໍ່? ເພິ່ນກໍ ໂອ້ຍ ປຽກໝົດແລ້ວ ຜ້າຫົ່ມແລ້ວບາດນີ້ ປຽກຕອນຢອດຕົວນັ້ນກໍໄດ້ ປຽກບໍ່? ຜ້າຫົ່ມລາວບໍ່ມີເດ້ ຜ້າຫົ່ມລາວປຽກ ໂອ້ຍ ແມງເຜິ້ງຈັບໜ້າ ເພິ່ນບໍ່ໄດ້ບອກເຮົາເດ້ນະ ເພິ່ນບໍ່ໄດ້ບອກວ່າເຮົາ ເພິ່ນບໍ່ໄດ້ບອກວ່າເປັນຜ້າຫົ່ມປຽກ ໂອ້ ຂ້ອຍວ່າຊິຊື້ຢູ່ປະມານຫັ້ນ ຈັ່ງໃດບາດນີ້ ຫົ່ມເສົາອຸ່ນແລ້ວບັດຄົນບັດໜາວຄືເກົ່າ ເຈັດ ເອົາກັນໃນກະຈັ່ງ ເນາະ ຫິວ. ເອົາເຊົາກ່ອນເນາະ ມື້ນີ້ເນາະ. ແມ່ນ. ດຽວ ຮອບໜ້າລາວບ່າວຊິຊື້ຜ້າມາໃຫ້ເດີ ເດີ. ນອນ ນອນເອົາຫົ່ມ ເສື້ອຫົ່ມຫຍັງໄປກ່ອນມື້ແລງເນາະ. ແມ່ນ. ພີ່ນ້ອງເອີຍ. ຊື້ຖິ້ງ. ຢ້ານມັນດອກ ພີ່ນ້ອງເອີຍ ກໍໄດ້ຊື້ອັນນີ້ມາຫົ່ມໄວ້ນີ້ກ່ອນ. ເຮົາຫາໃໝ່ໄດ້ເນາະ ແຕ່ວ່າ ໃສນ້ອງພິງ? ຮ່າງກາຍເຮົານີ້ແຫຼະ ພີ່ນ້ອງເອີຍ. ນ້ອງພິງມາຢືນຢູ່ພຽງນ້ອງທັນພີ້. ເອົາແບບສາມອ້າຍນ້ອງເນາະ. ຊິ ຄັ້ງແລກເດ້ພີ່ນ້ອງເນາະ ທີ່ວ່າອ້າຍເພິ່ນກັບນ້ອງໄດ້ລວມຕົວກັນເນາະ. ຕ້ອງພຽງຮຽງໜ້າແລ້ວບາດນີ້. ພຽງຮຽງໜ້າກັນພີ່ນ້ອງ. ໂອ້ ເມື່ອກີ້ນີ້ລົງຕົວຈົນສັ່ນເລີຍພີ່ນ້ອງເອີຍ. ໂອ້ ບໍ່ຫາຍສັ່ນເລີຍ ບ່າວຈັນເດ້ ຂ້ອຍເມື່ອກີ້ນີ້ເນາະ. ມັນຕໍ່ໜ້າຕໍ່ຕາເລີຍພີ່ນ້ອງເອີຍ. ປຶບ ລົງໄປເລີຍ ເນາະ. ເອົາ ພີ່ນ້ອງ ຂ້ອຍແຮ່ງຄັກ ຢູ່ໃກ້ຊ້ຳ ຄືແບບວູບ ໃຈຂ້ອຍວູບເລີຍນະ ແພັບ ແບບປຸບໂລດໃຈຂ້ອຍ. ດຽວ ຕື່ນເນາະ. ຊິຖາມແດ່ພີ່ນ້ອງເອີຍເນາະ ມີປ້າລຸງເພິ່ນຖາມມາຫຼາຍເນາະ ອັນເພິ່ນຄອມເມັນມາຫຼາຍວ່າ ນ້ອງລັງກັບນ້ອງທິງນີ້ຄືກັນຂະໜາດວ່າຊັ້ນເນາະ ແບບຄິ້ວນົກໜາດຽວກັນ ອັນດຽວກັນເລີຍເດ້ເນາະ ຄືກັນເດ້ນີ້ພີ່ນ້ອງ. ອັນນີ້ເບິ່ງໜ້ານ້ອງ ນ້ອງລັງນີ້ເນາະ ແລ້ວກໍມາເບິ່ງນ້ອງທິງນີ້ພີ່ນ້ອງ ອັນດຽວກັນເລີຍ ຄືກັນແຮງ. ແຕ່ວ່ານ້ອງທັນຢາກໄປທາງອັນ ໄປທາງພໍ່ເນາະ ຄືພໍ່ເພິ່ນນ້ອງທັນ. ອັນນີ້ລັງ ອາທັງ ອາທາງ ຫົວເລີຍ. ອາທິງ ອາທາງ ອາທັນ ທັນເດ້ ທັນບໍ່? ທັນຫຼືທັງ? ທັງ ທັນ ທາງ ທັນເນາະ. ຮະ? ອາທາງ ອາທາງ ທາງບໍ່ ຄືທັນ? ທາງ ທາງເນາະ. ອາທາງ ໂອ້ຍ ອາທາງ ເອີ້ນຊື່ທັນ ທັນ ໂອ້ ບໍ່ໄດ້ຊ່ວຍກັນແລ້ວນີ້ເນາະ. ອາທິງ ອາທາງເນາະ ອາທັນ ອາລັນ ອາທັງ ອາລັງ ອາທິນ ອາທິງ ອາທິງ ອາທາງ ອາທາງ ອາລັງ ອາລັງ. ເນາະ ຊື່ແທ້ໆນ້ອງເພິ່ນນີ້ຊື່ລັງເນາະ. ລັງ ບໍ່ແມ່ນລັງເດ້ ບໍ່ແມ່ນດັງເດ້ ບໍ່ແມ່ນລັນ ລັນ ນ້ອງລັນ ບໍ່ແມ່ນ ນ້ອງລັນນີ້ FC ເພິ່ນຕັ້ງໃຫ້. ໂດຍ ນ້ອງນິລັນ ເພິ່ນວ່າ ພີ່ນ້ອງເອີຍເນາະ ມັນຈັ່ງຊິມີສິ່ງເຂົ້າມາໃໝ່ໆ ວ່າຊັ້ນຊະ ພີ່ນ້ອງເອີຍເນາະ. ນ້ອງອາທາງກະມາຊ່ອຍນ້ອງເມື່ອກີ້ນີ້ເນາະ ດ້ວຍຄວາມຢາກຊ່ອຍນ້ອງລາວກໍໄດ້ ພີ່ນ້ອງ ຢ້ານນ້ອງປຽກ ຢ້ານນ້ອງນອນບໍ່ອຸ່ນ. ຂ້ອຍ ໄປ ເພາະວ່າຊ້ຳລົງມາເຮືອນນ້ອງເພິ່ນ. ເພາະວ່າຕອນແລກຫັ້ນທາງນ້ອງທິງນີ້ແບກບັນໄດມາ ຂ້ອຍຍ່າງຕາມກົ້ນງ່ອຍໆ ລາວເອົາຂຶ້ນມາມັດ ມັດແລ້ວບັດແບກ ຂ້ອຍວ່າເພິ່ນຊິເອົາຂຶ້ນມາຂຶ້ນເຮືອນ ບັດໄປກາດໃສ່ພະນັກຊານໂລດ. ຂ້ອຍກໍບໍ່ໄດ້ທັນຕັ້ງໂຕປະລຸງເອີຍເນາະ ຈົນຕົກໝົດໃຈ ໃຈຕົກໄປຢູ່ຕາຕຸ່ມ ແພັບໂລດ. ອ້າຍນ້ອງເພິ່ນມີຜູ້ຍິງອີກເດ້ເນາະ. ມີຜູ້ຍິງ ອັນ ນ້ອງນ້ອຍຜູ້ໜຶ່ງ ນ້ອງຫຍັງກໍຊື່ນ້ອງເຈົ້າ? ປຣີ. ນ້ອງປຣີ. ແມ່ນ. ແລ້ວກໍມີເອື້ອຍອີກຜູ້ໜຶ່ງ. ໂດຍ ມີເອື້ອຍ. ເອົ້າ ມີອີກບໍ່? ມີ. ໂດຍ ເພາະວ່າມີແລ້ວ ເຂົາ ເອື້ອຍ ເອົາຜົວແລ້ວ. ເອີ ເພິ່ນເອົາຜົວ ຢູ່ບ້ານ ບ້ານຫຍັງ? ບ້ານເພິ່ນຢູ່ ເມືອງວິລະ. ຢູ່ວິລະ ວິລະພຸ້ນ. ໂອ້ ມີຫົກຄົນຊະເນາະ ສະຫຼຸບແລ້ວເນາະ. ຫົກຄົນ ນ້ອງທິງບໍ່ເປັນລູກກົກ? ບໍ່ ເອື້ອຍ. ເອື້ອຍບໍ່? ອໍ ເອື້ອຍເປັນເອື້ອຍກົກສຸດເລີຍເນາະ. ຊື່ວ່າໃດ? ກວາງ ກວາງ ກວາງ. ແມ່ນ. ກວາງ ນ້ອງກວາງ ກວາງ ນ້ອງກວາງ. ຊື່ອາກວາງ ອາທິງ. ອໍ ປ້າຈັນ ເຈົ້າວ່າຫຍັງນະ? ໄຟໄໝ້ ໄຟໄໝ້ພູເຂົາເດ້. ໝອກໄດ້ນະ. ລາວຍັງບໍ່ໄດ້ມາຈັກເທື່ອບໍ່ ເອື້ອຍເຈົ້າ? ມາເລີຍ ແຕ່ວ່າເຮົາສາມຄົນນີ້ໜ້າຄືກັນນະ. ຖ້າເບິ່ງໜ້າທິງກະຄືໜ້າເອື້ອຍເຮົາ. ໂອ້ ໜ້າ ດຽວກັນເລີຍເນາະ. ໂດຍ ເປັນເອື້ອຍນີ້ຄືອາທິງ ອາທິງເນາະ. ກວາງ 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 ອາທິງ. ໜ້າເລັກຄືກັນແຫຼະ. ໜ້າເລັກ. ລາວແບບເປັນເລັກນີ້ ວ່າໜ້ານ້ອຍ. ດຽວມື້ໜ້າອັນ ໃຫ້ລາວມາຢ້ຽມນີ້ເດີ. ມາຢ້ຽມກໍປະມານຂຶ້ນເຮືອນໃໝ່ນີ້ກໍໂທບອກລາວ. ຂຶ້ນເຮືອນຜູ້ຊິໃຫ້ມານະ. ຊິໄດ້ແນວໃດ? ເບິ່ງຟ້າຝົນກໍ ບໍ່ຮູ້ຄືກັນ ຕົກຢູ່ຊຸມື້ ຕອນນີ້ໂທກໍບໍ່ຄ່ອຍຕິດປານໃດນະ ປິດເຄື່ອງຕະຫຼອດ ເຮົາກໍເລີຍເປັນຫ່ວງ. ລາວມີລູກແລ້ວບໍ່? ມີແລ້ວ. ລູກຈັກຄົນລູກລາວ? ສອງ. ໂອ້ຍ ບັດລາວມາຢ້ຽມອີກບາດນີ້ ຢ້ານຕົກໃຈຢູ່ເນາະ. ລືມໄປແລ້ວເນາະ. ບໍ່ເຫັນບ້ານຫຼັງເກົ່າ ຢ້ານວ່າລາວວ່າບໍ່ແມ່ນເຮືອນ ເລີຍ ເຈົ້າ ເລີຍບ້ານແທ້ໆ. ໂດຍ ຢ່າຈະຄິດແບບນັ້ນນະ ເນາະ. ເອີ ພີ່ນ້ອງເອີຍ ທ າມແດ່ ເມື່ອກີ້ນີ້ຢາກຮ້າຍອ້າຍຢູ່ບໍ່? ມັນອ້າຍເຮັດມັນຫັກນີ້. ບໍ່. ເນາະ ມັນອຸບັດເຫດເນາະ. ໂດຍ. ບໍ່ເຄີຍຮ້າຍເດ້ ເນາະ. ຮັກແພງກັນເດີເນາະ ພີ່ນ້ອງເນາະ. ນ້ອງທິງກໍ ນ້ຳນີ້ຈະມາແຕ່ເຮືອນນ້ອງທິງເດ້ນີ້. ມາແຕ່ໝ່ອງໃດນີ້? ໄປສວນເຂົາ. ມາແຕ່ສວນເຂົາ. ໂອ້ຍ ມາແຕ່ເຮືອນລາວເດ້ນີ້ ພີ່ນ້ອງ. ນ້ຳນີ້ມັນພັດຊວດມາຢູ່ນີ້ເນາະ. ນຶກວ່ານ້ຳມັນວ່າໜອງປາເຈົ້າ ບໍ່ແມ່ນບໍ່? ບໍ່ແມ່ນເນາະ. ມາແຕ່ສວນ ບໍ່ມີສານເຄມີບໍ່ນີ້ເນາະ. ຢ້ານແຕ່ຢາຂ້າຫຍ້າເດ້ຂ້ອຍນີ້. ມີແຕ່ໃຫ້ເປັ່ງບໍ່ໃຫ້ມັນໄຫຼມານີ້ເດີ ມີແຕ່ຂຸດຄອງໃຫ້ມັນໄປທາງອື່ນເດີບັດນີ້ເດີ. ຄັກໆ ກໍຂຸດຊື່ເລີຍໂລດແຫຼະຜູ້. ເຮືອນຂອງເຈົ້າມັນຊິເຂົ້າຕາລ່າງເຮືອນເດ້. ຕ້ອງໃຫ້ມັນຕະພັງເຈີນນີ້ ເຮືອນເຈົ້າກົນເດ້. ຕ້ອງໃຫ້ເວັ້ນພຸ້ນບັດນີ້ເນາະ. ໃຫ້ມັນເວັ້ນໄປທາງອື່ນເນາະ. ກໍນອນໜາວມື້ແລງ ຜ້າຫົ່ມບໍ່ມີ. ແມ່ນ ເນາະ. ເສົາຢ່າມັນເສົານອນອຸ່ນເດ້ເນາະ ຫົ່ມຜ້າເດ້ເສົາ. ຄົນນີ້ໜາວລຸກມາຜິງໄຟເອົາເນາະ. ເອົາໝູ່ເພື່ອນເພິ່ນສຳພາດນ້ອງກ່ອນ ດຽວບ່າວຊິເຂົ້າມາອີກເດີ. ປ່ຽນ ໄປໝົດແລ້ວ. ເອົ້າເນາະ ໃສ່ ຫຍັບເຂົ້າມາໃກ້ໆກັນດູລະ. ເນາະ ຂໍອະນຸຍາດນ້ອງທິງ ຈັກປີແລ້ວເຈົ້າ? ແມ່ນ 24. 24 ແລ້ວເນາະ. ໂອ້ ຍັງເປັນນ້ອງບ່າວເພິ່ງຢູ່ 3 ປີພີ່ນ້ອງເນາະ. ແຕ່ໜ້າເພິ່ນນີ້ຍັງໜຸ່ມກວ່າບ່າວເພິ່ງແຮງນີ້ເນາະ. ເຮັດວຽກຕະຫຼອດ. ໄດ້ເດືອນເທົ່າໃດເນາະ? ນ້ອຍ ເຂົາໃຫ້ເດືອນ 2 ລ້ານ 3 ລ້ານ. 2 ລ້ານ ບໍ່ໄດ້ເຕັມເດືອນ ກໍພົ້ນນີ້. ພົ້ນຢູ່ ເພິ່ນກໍໃຫ້ຢຸດເນາະ. ເຮັດຢູ່ ນີ້ພົ້ນ. ອັນນີ້ກໍຫາສອງມື້ ຫາກໍສອງມື້. ໂອ້ຍເນາະ. ເອົາ ສູ້ໆເນາະນ້ອງທິງເນາະ. ໜ້ອຍໄດ໋ຊິໄດ້ມີຄົນເຮັດວຽກຢູ່ທາງບ້ານເຮົາເນາະ. ມີແຕ່ສ່ວນຫຼາຍກໍເຮັດຮົ້ວສວນ ເຮັດໄຮ່ເຮັດມັນ ປູກເຂົ້າໄປຈັ່ງຊັ້ນພີ່ນ້ອງເນາະ. ເອົ້າ ບໍ່ໄດ້ເຈັບບ່ອນໃດແມ່ນບໍ່? ເຈັບແລ້ວບອກເດີເນາະ ຊິໄດ້ພາໄປສັກກົ້ນ ສັກຫືດສັກຢາໄດ໋. ດີແຕ່ໄມ້ບໍ່ແທງເນາະ. ໂອ້ ຂ້ອຍຕື່ນເບິດພີ່ນ້ອງເນາະມື້ກີ້ນີ້. ເອົ້າ ຄັນຊັ້ນທາງບ່າວເພິ່ງຊິຂໍຕົວລ່ຳລາແລ້ວ ຄລິບນີ້ກໍເນາະ. ຂອບໃຈນ້ອງທິງຫຼາຍໆທີ່ຊ່ອຍນ້ອງເພິ່ນພີ່ນ້ອງເນາະ ຊ່ອຍຂອງທາງນ້ອງລັງເນາະ. ອ້າຍກໍຊິໄປທາງອື່ນກໍໄດ້ນ້ອງລັງເດີ. ໂດຍ ແລະ ມື້ໜ້າຟ້າໃໝ່ພໍ້ກັນເນາະ. ໂດຍ ຂໍໃຫ້ມື້ອື່ນຝົນບໍ່ຕົກເນາະນ້ອງລັງເນາະ. ໂດຍ ໄດ້ແລ້ວບໍ່ຄຳຄົມຝົນຕົກ? ບໍ່ ຍັງບໍ່ໄດ້. ຍັງບໍ່ໄດ້ບໍ່? ໂດຍ ຊ້ອມໄວ້ໃຫ້ອ້າຍເດີ ຄຳຄົມໜຶ່ງເດີ. ບໍ່ ເຮັດບໍ່ໄດ້ແລ້ວ ຄຳຄົມຝົນຕົກກໍບໍ່ເຄີຍເບິ່ງຈັກເທື່ອ. ບໍ່ເຄີຍເນາະ. ເອົາ ຊ້ອມໄວ້ ຄິດໄວ້ໃນໃຈກໍໄດ້ເດີເນາະ. ເອົາ ໄປລະ ສຳລັບຄລິບນີ້ ສະບາຍດີເຈົ້າ. ສະບາຍດີ. ເດີ ພົບພໍ້ກັນຄລິບໜ້າກໍແລ້ວກັນ ປະລຸງເອີຍເນາະ. ໃສ ໄມນະບ່າວມາລະ. ໂຕນັ້ນລະ ໂຕສີຟ້າໆ. ແມ່ນ ໂຕນີ້ ໂອເຄເນາະ. ໂທ້ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ທາງບ່າວເພິ່ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ໄປລະພີ່ນ້ອງ ຄ່ອຍຄ່ຳລົງແລງລະ. ສະບາຍດີເຈົ້າ.